ມາພົບກັບຊ່ອງຕົ້ນອິນທະຈັກແຊນແນວນະ. ດຽວມື້ນີ້ມີໂອກາດດີເນາະ ກັບທີມງານຈະໄປທ່ຽວຫວຽດນາມ. ຕອນນີ້ກຳລັງເຄຍຢູ່ດ່ານເນາະ, ບໍ່ຮູ້ວ່າຊິເປັນຈັ່ງໃດ, ບໍ່ຮູ້ວ່າຊິຖືກຈັບບໍ່ ຫຼືວ່າແນວໃດເນາະ. ດຽວລໍຖ້າຕິດຕາມຕອນຕໍ່ໄປເດີ. ນີ້ກຳລັງເຄຍເຂົ້າດ່ານຫວຽດນາມຢູ່ເນາະ. ນິກ ນິກ ນິກເສີຍໆ ນິກ ນິກ ກຳລັງເຄຍ ກຳລັງເຄຍ. ເພັດໄພວົງ ນິກ ເພັດໄພວົງ. ອາຍຸເທົ່າໃດເຈົ້າເອີຍ? ກຳລັງເຄຍ 36 ປີ ກຳລັງເຄຍເນາະ. 32 tuổi. ບໍລິສັດເຫລອ? ບໍລິສັດ ບໍລິສັດ ບັງຕັດ ໃສ່ບັງຕັດ ບັງຕັດ. ບໍລິສັດບັງຕັດເຫລອ? ບັງຕັດ ບັງຕັດແມ່ນລະ. ໃສ່ບັງຕັດແລ້ວ ບັງຕັດກໍຂອງຫວຽດເດ້. ກຳລັງແຈ້ງລາຍຊື່ເຂົ້າດ່ານເນາະ. ຕົ້ນອິນທະຈັກ ຕົ້ນຊື່ໆ. ເຈົ້າ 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 ຕົ້ນ ຕົ້ນອິນທະຈັກກໍໄດ້. ອາຍຸ ອາຍຸສ່ຳດຽວ 36 ປີ. 36 ປີ. ບໍລິສັດດຽວ. ໄປຕໍ່ໄປ ເຊັກເບິ່ງທີມງານອ້າຍນ້ອງເນາະ ບໍ່ຮູ້ວ່າຊິເກມບໍ່ມື້ນີ້. ເກມແລ້ວແມ່ນໄດ້ ສົມຍົດ ສົມຍົດ ສົມຍົດ. ກຳລັງແຈ້ງລາຍຊື່ເຂົ້າດ່ານສຳເລັດເນາະ ດຽວຊິໄດ້ເດີນທາງເຂົ້າໄປເນາະ. ລໍຖ້າຕິດຕາມເດີເນາະ ກໍບໍ່ເຄີຍໄປຈັກເທື່ອເນາະ. ຍອມຮັບວ່າທາງບ້ານເຂົາເຈົ້ານີ້ ໂອ້ ໂຄດດີເລີຍ ຂະໜາດເສັ້ນທາງຊາຍແດນເນາະ ປູຄອນກຣີດ. ກຳລັງຊິເດີນທາງເຂົ້າຫວຽດນາມເດີ. ລອງເບິ່ງວ່າຊິເກມຫຼືບໍ່ເນາະ. ບໍ່ຕ້ອງກ່ຽວພາສປອດເລີຍຕອນນີ້. ເກມແທ້ ຂໍ້ຕົກແທ້. ໂຊກຊວຍຢ່າງດຽວເນາະ ໄປຕອນຊຸດນີ້ເນາະ. ເອົາໃຄແຕ່ຫົວໜ້າເພິ່ນໄປນຳເນາະ. ຫົວໜ້າດ່ານເພິ່ນໄປນຳເປັນຕົວປະກັນ. ໂອເຄ ລໍຖ້າຕິດຕາມເດີ ບໍ່ເຄີຍໄປຈັກເທື່ອເນາະ ຫວຽດນາມເນາະ. ມີຫຍັງແປກໆໃໝ່ໆ ແລ້ວຊິຖ່າຍອັບເດດເນາະ. ໂອ້ ເບິ່ງບ້ານເບິ່ງເມືອງຫວຽດນາມເນາະ ຄ້າຍທະຫານຫວຽດນາມ ຄ້າຍທະຫານຊາຍແດນຫວຽດນາມເນາະ. ໂອ້ ເຮືອນຊານຫວຽດນາມພີ່ນ້ອງ ເຂດຊົນນະບົດຂອງຫວຽດນາມເຈົ້າ ແບບນີ້ເນາະ. ຕ່າງແຕ່ວ່າເສັ້ນທາງຂອງເຂົາເຈົ້າເນາະ ຄອນກຣີດ ຄອນກຣີດເດີພີ່ນ້ອງ. ວ້າວ ນີ້ໆ ສາວຫວຽດນາມ. ໂອ້ ບ້ານເຮືອນຂອງຫວຽດນາມ. ໂອ້ ນີ້ ຫວຽດນາມ ຫວຽດນາມ. ໂອ້ ເຮືອນຫຼັງນີ້ງາມເດ້. ສະຫຼຸບເຮົານີ້ວ່າເຮົານີ້ ໂອ້ ໂອ້ ຍັງມີເຜົ່າຕະຫຼຽງເດ້ ຢູ່ຫວຽດກໍໄດ້. ເຜົ່າຕະຫຼຽງ ບໍ່ແມ່ນຫວາ ເຜົ່າຫຍັງຊັ້ນ ແຢະຫວາ. ບໍ່ເຫັນເຮືອນແນວນັ້ນເດ້. ພາບເຮືອນ ຊີວິດການເປັນຢູ່ຂອງເຂົາເຈົ້າເນາະ. ໂອ້ ແມ່ນຫຍັງອັນນີ້? ໂອ້ ໂຮງຮຽນອະນຸບານເດ້ນີ້ນະ. ຊີວິດການເປັນຢູ່ຂອງຊາວຫວຽດນາມເຂດຊົນນະບົດເນາະ. ເບິ່ງຈັ່ງໃດກໍຍັງຈະເລີນກວ່າລາວຢູ່ດີເນາະ ຊົນນະບົດຫວຽດນາມ. ຖືວ່າປະເທດເຂົາເຈົ້າຈະເລີນແລ້ວເດີ. ຂະໜາດເຂດຊົນນະບົດເນາະ ເຂດຊົນນະບົດເນາະ ຍັງປູຄອນກຣີດເນາະ ເສັ້ນທາງເນາະ. ໂອ້ ນີ້ເດັກນ້ອຍຫວຽດນາມເນາະ. ເຂດຊົນນະບົດຫວຽດນາມ. ໂອ້ ເຮືອນຊົນເຜົ່າຕະຫຼຽງກໍຍັງມີ. ອ້ ມາຮອດ ໂອ້ ຕະຫຼາດຫວຽດນາມ. ໂອ້ ຄົນຂາຍຜັກພ້ອມ ເບຍຫວຽດ ເບຍຫວຽດໄຊງ່ອນ. Đấy, cái này nó cóกี่ bao nhiêu? 100. 100 Việt Nam à? 100.000 tiền Việt Nam. ເອົາຫຍັງ ເອົາຫຍັງ ຊີ້ນໝູຫວາ? ເວົ້າຕິ ຂອງກິນເຮົາກັບອັນນັ້ນເນາະ. Làm 1 ký 70. ໂອ້ ເຂົ້າໄປໃນເມືອງກໍຈະບໍ່ໃຫ້ເຂົ້າໄປເນາະ ເພາະວ່າບໍ່ມີເອກະສານເນາະ. ມາຕັ້ງແຕ່ບ້ານເຂດຊາຍແດນຊື່ໆເນາະ. ໂອເຄທຸກຄົນ ຕອນນີ້ມາຮອດເຂດຂອງປະເທດຫວຽດນາມແລ້ວເນາະ ເພາະວ່າກະເປັນບ້ານອັນນ່າ ລຽບຊາຍແດນຫັ້ນແຫຼະ ເປັນບ້ານລຽບຊາຍແດນ ເພາະວ່າເຮົາວ່າຊິເຂົ້າໄປດັກໄລເນາະ ດັກໄລເປັນເມືອງຂອງເຂົາເຈົ້າຫັ້ນນະ. ທາງດ່ານເຂົາເຈົ້າວ່າບໍ່ໃຫ້ເຂົ້າໄປເນາະ ເພາະວ່າບໍ່ມີເອກະສານວ່າຊັ້ນຊະ ກໍເລີຍໄດ້ມາຕັ້ງແຕ່ແຖວບ້ານລຽບຊາຍແດນ ແຖວລຽບຊາຍແດນ ເຂົ້າໄປຢ້ານຕຳຫຼວດຈັບເນາະ ເພາະວ່າເຮົາບໍ່ມີເອກະສານ ບໍ່ມີພາສະປອດ ບໍ່ມີຫຍັງຫັ້ນນະ ກໍເລີຍໄດ້ມາຮອດແຕ່ນີ້ແຫຼະ. ກະມາຮອດນີ້ກໍບໍ່ເປັນຫຍັງເນາະ ກະເຫັນການໃຊ້ຊີວິດຂອງເຂົາເຈົ້າເນາະ ບ້ານເຮືອນ ແຕ່ວ່າເສັ້ນທາງຂອງເຂົາເຈົ້າເນາະ ໂອ້ ຂະໜາດອັນນ່າ ເປັນບ້ານລຽບຊາຍແດນ ເປັນບ້ານເຂດຊົນນະບົດເນາະ ແຕ່ກະແບບປູຄອນກຣີດວ່າຊັ້ນຊະ ຂ້າມໄປຟາກເບິ່ງເຮົາຫັ້ນ ຍູ້ລົດເປັນຍູ້ ກ່ອນຊິໄປໄດ້ ແຕ່ຂ້າມມາບ້ານກໍຈະໄປປູຄອນກຣີດເລີຍເນາະ. ດຽວຈັກໜ້ອຍເຮົາຊິໄປເລາະກິນເຂົ້າກິນຫຍັງຢູ່ຮ້ານອາຫານຫວຽດນາມ ແລ້ວກໍຊິພາກັນກັບເນາະ ທີມງານອ້າຍນ້ອງ. ກໍຄ້າຍໆກັບຢູ່ບ້ານເຮົາແຫຼະ ຕ່າງແຕ່ວ່າສະພາບການເປັນຢູ່ ຫຼືວ່າເສັ້ນທາງຫຍັງຕ່າງໆ ເຂົາເຈົ້າດີກວ່າເຮົາເນາະ. ນີ້ກໍເປັນຈຸດເຊັນເຕີຂອງອັນນັ້ນເນາະ ເປັນຮ້ານຂາຍເຄື່ອງທີ່ເປັນຮ້ານຄ່ອນຂ້າງໃຫຍ່ເນາະ. ເນາະ ທີມງານ ໂອ້ ໂອເຄເດີ. ຢ່າລືມເຂົ້າໄປກົດໄລກົດແຊເນາະ ເຂົ້າໄປກົດຕິດຕາມເດີ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໆໄປເນາະ. ສຳລັບຄລິບນີ້ເນາະ ມາທ່ຽວຫວຽດນາມ ໂອ້ ເບິ່ນວ່າມາທ່ຽວຫວຽດນາມດອກແນວນີ້ນະ ລາວຄືເກົ່າຫັ້ນແຫຼະ ເພາະວ່າມັນຕິດຊາຍແດນເນາະ. ປະຊາຊົນສ່ວນຫຼາຍກໍເປັນຄົນຊົນເຜົ່າແຢະ ຄ້າຍໆກັບຢູ່ຟາກເບື້ອງຂອງລາວເນາະ. ໂອເຄ ສຳລັບຄລິບນີ້ເນາະ ຂໍຂອບໃຈຫຼາຍໆ ສະບາຍດີ.